ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ຄລິບການຮຽນພາສາຈີນກາງທາງອອນລາຍກັບອາຈານແຈັກ ບຣາວ. ມື້ນີ້ເຮົາມາຮຽນ 10 ປະໂຫຍກກ່ຽວກັບການຄ້ານຳກັນ. 跟贸易有关的10个句子。他们俩一起做贸易。他们俩一起做贸易。 ພວກເຂົາເຮັດການຄ້ານຳກັນ. 我爸爸开了一家贸易公司。我爸爸开了一家贸易公司。 ພໍ່ຂ້ອຍເປີດບໍລິສັດການຄ້າແຫ່ງໜຶ່ງ. 希望我们的贸易合作会越做越大。希望我们的贸易合作会越做越大。 ຫວັງວ່າການຮ່ວມມືດ້ານການຄ້າຂອງພວກເຮົາຈະນັບມື້ນັບດີຂຶ້ນ ແລະ ໃຫຍ່ຂຶ້ນ. 近几年贸易不好做。近几年贸易不好做。 ໄລຍະ 3-4 ປີມານີ້ ການຄ້າບໍ່ຄ່ອຍດີປານໃດ. 这是两国之间的自由贸易区。这是两国之间的自由贸易区。 ນີ້ແມ່ນເຂດການຄ້າເສລີລະຫວ່າງສອງປະເທດ. 我们一起合开了一家贸易公司。我们一起合开了一家贸易公司。 ພວກເຮົາຫຸ້ນສ່ວນກັນເປີດບໍລິສັດການຄ້າຮ່ວມກັນ. 你的出口贸易做得怎么样？你的出口贸易做得怎么样？ ທຸລະກິດການຄ້າສົ່ງອອກຂອງເຈົ້າເປັນຈັ່ງໃດ? 他是我的贸易伙伴。他是我的贸易伙伴。 ລາວແມ່ນຄູ່ຮ່ວມການຄ້າຂອງຂ້ອຍ. 祝你的进口贸易越来越成功。祝你的进口贸易越来越成功。 ຂໍໃຫ້ທຸລະກິດການຄ້ານຳເຂົ້າຂອງເຈົ້າປະສົບຜົນສຳເລັດເດີ້. 国际贸易可不好做啊。国际贸易可不好做啊。 ການຄ້າສາກົນຢາກວ່າເຮັດຍາກແດ່ໜ້ອຍໜຶ່ງ. ແລະ ທັງໝົດນີ້ກໍຄືເນື້ອຫາທີ່ຂ້າພະເຈົ້າໄດ້ນຳມາສະເໜີໃນມື້ນີ້. ທ່ານສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ Facebook Fanpage ເກັ່ງຈີນ 汉语棒棒哒 ກັບຂ້າພະເຈົ້າ ອາຈານແຈັກ ບຣາວ.